ພີ່ນ້ອງເອີຍເນາະ. ນີ້ກໍຄ່ຳແລ້ວພີ່ນ້ອງເນາະ 6-7 ໂມງພີ່ນ້ອງເອີຍເນາະ. ມື້ນີ້ສາວນິດກໍວ່າຊິແຕ່ງຢູ່ຄົວກິນເນາະ ຖ້າທາງທີມງານເນາະ ທັງບ່າວຕູນ ນ້ອງບອງ ແລ້ວກະບ່າວຝົນ ບ່າວເຈັບພີ່ນ້ອງເນາະ. ບ່າວນຸ່ງກັບກ່ອນແລ້ວພີ່ນ້ອງເອີຍເນາະ. ເພິ່ນເລີຍວ່າບໍ່ໄດ້ເຂົ້າມາທາງບ້ານສາວນິດພີ່ນ້ອງເນາະ ເພາະວ່າເພິ່ນກໍຄານ້ອງເອວາເນາະ ຫຼືວ່າຫຼານສາວເອວາເນາະ. ເພິ່ນເລີຍຟ້າວກັບທາງບ່າວນຸ່ງກໍໄດ້ເນາະ. ແລ້ວກໍບ່າວຊາຍນະ ບ່າວມິກພີ່ນ້ອງນະ. ກ່ອນອື່ນກໍກັບທັກທາຍສະບາຍດີເດີ ພໍ່ໆແມ່ໆ FC ສູ່ຄູ່ສູ່ຄົນເນາະ ບໍ່ວ່າຢູ່ພາຍໃນປະເທດ ຫຼືຕ່າງປະເທດພີ່ນ້ອງເນາະ. ກໍຍິນດີເຂົ້າສູ່ຊ່ອງສາວນິດລາວໃຕ້ເຊັ່ນເກົ່າເຊັ່ນເຄີຍພີ່ນ້ອງເນາະ. ມາພົບພໍ້ກັນມື້ນີ້ເນາະ ສາວນິດກໍວ່າຊິແຕ່ງກິນແຕ່ງອີ່ຫຍັງນີ້ລະສູ່ເພິ່ນເນາະ ສູ່ນ້ອງບອງພີ່ນ້ອງ ຄັ້ງແລກເນາະ ທີ່ວ່າເພິ່ນຊິມາຢ້ຽມຢາມເນາະ ບ້ານສາວນິດມື້ນີ້ເນາະ. ກໍເລີຍໃຫ້ທາງນ້ອງສາວເພິ່ນແຕ່ງກິນພີ່ນ້ອງເອີຍເນາະ ວ່າຊິເຮັດຂົ້ວທອດໄຂ່ພີ່ນ້ອງເນາະ ທອດໄຂ່ນີ້ແຫຼະເນາະ. ກໍຊິປະມານນີ້ພີ່ນ້ອງເອີຍເນາະ. ທາງບ່າວຊາຍເພິ່ນກໍຍັງບໍ່ທັນໄດ້ກັບພີ່ນ້ອງເອີຍເນາະ. ສະບາຍດີເດີບ່າວຊາຍ. ສະບາຍດີພີ່ນ້ອງ. ໂດຍ ກິນເຂົ້າກິນນ້ຳກ່ອນແລ້ວ ແຕ່ວ່າຈັ່ງຄ່ອຍກັບເນາະບ່າວຊາຍເນາະ. ອັນນີ້ຍັງບໍ່ແນ່ນອນພີ່ນ້ອງ. ຍັງບໍ່ແນ່ນອນ. ດຽວໄປເບິ່ງທາງເຮືອນກ່ອນ. ເອົາ ໂດຍ ຄິດວ່າຊິກິນເຂົ້າກິນນ້ຳກ່ອນແລ້ວຈັ່ງຄ່ອຍກັບ. ເພາະວ່າມັນ ບາງທີກະຊິໄດ້ກິນເຂົ້າຍັງບໍ່ຮູ້ພີ່ນ້ອງ. ໂດຍ. ບາງທີກິນ ຢູ່ເຮືອນກິນເຂົ້າກະກິນເຂົ້າແລ້ວ. ໂດຍ. ຍັງບໍ່ຮູ້. ໂອເຄ ບ່າວຊາຍແລ້ວ ສາວນິດຊິໄປເບິ່ງທາງເຮືອນຄົວກ່ອນເດີ ວ່ານ້ອງສາວເພິ່ນເຮັດຫຍັງກິນແດ່ເນາະ. ລໍຖ້າທາງທີມງານພີ່ນ້ອງເອີຍເນາະ. ໂດຍ ໂດຍ ບ່າວຊາຍກໍບໍ່ທັນອາບນ້ຳບໍ່? ໂອເຄ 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 ພີ່ນ້ອງນະ ໄປເບິ່ງທາງນ້ອງສາວເພິ່ນແຕ່ງຢູ່ຄົວກິນກ່ອນພີ່ນ້ອງເອີຍເນາະ. ໂອເຄ ພີ່ນ້ອງນະ ນີ້ແຫຼະເຮືອນຊານບ້ານຊ່ອງສາວນິດພີ່ນ້ອງເອີຍເນາະ. ໃຫ້ນ້ອງສາວເພິ່ນເຮັດກິນຖ້າພີ່ນ້ອງເນາະ ຈັກເມນູຫຍັງແດ່ ນ້ອງສາວເພິ່ນເຮັດພີ່ນ້ອງ. ນີ້ນ້ອງສາວເບັນພີ່ນ້ອງ ສະບາຍດີ. ສະບາຍດີ. ໂດຍ ເຮັດຫຍັງກິນຢູ່ລະ? ທອດໄຂ່ ທອດ ຍຳປາກະປ໋ອງ. ທອດໄຂ່ຍຳປາກະປ໋ອງ. ແຊບເລີຍພີ່ນ້ອງ ເມນູນີ້ເນາະ. ລໍຖ້າທີມງານພີ່ນ້ອງເອີຍເນາະ. ແລ້ວກະຫຸງເຂົ້າ ຫຸງເຂົ້າເຈົ້າພີ່ນ້ອງນະ ຫຸງເຂົ້າເຈົ້າ ແລ້ວກະທອດໄຂ່. ມີແລ້ວບໍ່ຂະເນາະ? ຍັງບໍ່ຂະເນາະ? ມີເບິດ ເບິດແລ້ວບໍ່? ມີເບິດແລ້ວບໍ່? ມີແລ້ວ ມີແລ້ວ. ໂອ້ ໂດຍ ໂດຍ ເດ ເປັນທັງປາກະປ໋ອງພີ່ນ້ອງ ຕາສາມແມ່ຄົວພີ່ນ້ອງ ນີ້ຕາສາມແມ່ຄົວ. ບອກຜັກທຽມຜັກຫຍັງອີກພີ່ນ້ອງ. ທອດໄຂ່ສອງເມນູນີ້ບໍ່? ແມ່ນ. ສອງເມນູພີ່ນ້ອງເອີຍ ມັນຄືຊິພໍຢູ່ເຂົ້າເຮົາພີ່ນ້ອງ. ຫຸງເຂົ້າເຈົ້ານຳແດ່ພີ່ນ້ອງເອີຍເນາະ ເພາະວ່າສາວນິດກໍໄປສວນມື້ນີ້ພີ່ນ້ອງ. ໄປສວນເນາະ ມາແຕ່ສວນ ທາງບ່າວອານົງໂທມາວ່ານ້ອງເພິ່ນຊິແວ່ເດີເນາະ. ນ້ອງບອງເພິ່ນຊິແວ່ມາຫຼິ້ນຢູ່ເຮືອນຢູ່ຊານເພິ່ນວ່າ ເພາະວ່າຄັ້ງແລກທີ່ນ້ອງເພິ່ນຊິແວ່ມາກັບພີ່ນ້ອງເນາະ. ສາວນິດກະລອຍໄປຄາບແລກນີ້ແຫຼະພີ່ນ້ອງເອີຍເນາະ. ໄປຕັດມັນຊ່ອຍທາງນ້ອງສາວ ແລ້ວກະຄອບຄົວນີ້ແຫຼະເນາະ. ບ່າວອານົງໂທໃສ່ວ່າ ຊິອັນນີ້ລະບໍ່ ເພິ່ນວ່າ ຊິແລ້ວລະບໍ່ເນາະ. ສາວນິດວ່າໂອເຄເນາະ ຈັກໜ່ອຍອອກ ຈັກໜ່ອຍກໍອອກເມືອແຫຼະພີ່ນ້ອງເອີຍເນາະ. ກໍຊ່ອຍນີ້ແຫຼະເນາະ ຊິໃຫ້ທາງນ້ອງນຸ່ງເພິ່ນຜູ້ດຽວກະບໍ່ໄດ້ພີ່ນ້ອງເອີຍເນາະ. ຕູ້ທາງນີ້ບໍ່ທັນໄດ້ອັດພີ່ນ້ອງເນາະ ຄ່ຳມືດຕຶ๊ບໆ ລະທາງນີ້ກໍໄດ້ເດ້. ຄ່ຳມືດລະພີ່ນ້ອງເອີຍເນາະ. ເດ້ ໂອ້ ອັດຕູ້ກ່ອນພີ່ນ້ອງ. ອັດຕູ້ໄວ້ບາດນີ້ນະ. ອັນນີ້ແຈ່ວ ໂອ້ ບໍ່ເຫັນພີ່ນ້ອງເອີຍ ແຈ່ວນ້ຳປາເນາະ ໃສ່ກັບເຂົ້າເຈົ້າພີ່ນ້ອງ. ກິນກັບເຂົ້າເຈົ້າເນາະ. ຈັບຖ້ວຍກ່ອນ ຢາກມືດແດ່ພີ່ນ້ອງເອີຍເນາະ. ເປີດແຟລດ. ສີ່ໃບ ຕຽມລໍຖ້າ. ມື້ນີ້ສະໜິດກໍບໍ່ມີຫຍັງກິນພີ່ນ້ອງເນາະ ເລີຍທອດໄຂ່ ໄປຕະຫຼາດກໍບໍ່ທັນພີ່ນ້ອງເນາະ ເພາະວ່າບ້ານສະໜິດເຂດນອກພີ່ນ້ອງເອີຍເນາະ. ຢູ່ເຂດນອກພີ່ນ້ອງເນາະ ແບບວ່າອາຫານການກິນກະຄ່ຳແລ້ວກະບໍ່ຢາກມີຂາຍພີ່ນ້ອງເອີຍ. ເດ້ ວ້າວ ໃສ່ເຈັດໃບພີ່ນ້ອງເນາະ. ເຮົາກໍອາບນ້ຳແລ້ວພີ່ນ້ອງເອີຍເນາະ ສະໜິດກໍໄດ້. ສູດນ້ອງສາວເພິ່ນເຮັດພີ່ນ້ອງ. ເດ້ ໃສ່ໃຫ້ລຽບຮ້ອຍບໍ່ບາດນີ້? ຄ້າງຄືນບໍ່ ຫຼືວ່າແນວໃດ? ຄ້າງໃສ່ ຄ້າງໃສ່ໄຟເລີຍ. ແມ່ນ ໃຫ້ມັນຮ້ອນ. ຄ້າງໃສ່ໄຟຮ້ອນຈືດໆ ບາດນີ້. ເຂົາຫຼົ່ນແລ້ວບໍ່ໄຂ່ນີ້? ຄົນແລ້ວ. ເດ້ ຮູບເຂົາເຈົ້າຖ້າພີ່ນ້ອງ ອ້າຍອອກທວນໆ ຢູ່ເດ້ນະ. ເດ້ ຖ້ານີ້ ໂອເຄພີ່ນ້ອງເອີຍ ວ່າຊັ້ນ. ເບິ່ງບ່ວງກ່ອນພີ່ນ້ອງເນາະ ພໍຢູ່ບໍ່? ສາມສີ່ກ້ານພີ່ນ້ອງເອີຍນະ. ເດ້ ທ່ານີ້ ຕັກເຂົ້າເຈົ້າ. ອ້າໂທ້ ລົດນີ້ກໍແຮງຂະໜາດພີ່ນ້ອງເອີຍ. ຫ້າຫົກກ້ານ ເຈັດກ້ານ ຄືຊິພໍຢູ່ດອກ. ໃສ່ກ້ອງກໍບໍ່ອັນນີ້ປານໃດພີ່ນ້ອງເນາະ ເປີດແຟລດກະອັນນີ້ ປະມານສອງ ຫົກເຈັດກ້ານ ຄືຊິພໍແຫຼະ. ລ້າງກ່ອນພີ່ນ້ອງເອີຍເນາະ. ນຳເອົາມາລ້າງລຽບຮ້ອຍ. ສຸກແລ້ວບໍ່? ລັ່ນແລ້ວບໍ່ທາງນີ້? ລັ່ນໄປຂ້າງນັ້ນເລີຍ ລັ່ນລຽບຮ້ອຍພີ່ນ້ອງ ໃກ້ສຸກແລ້ວບາດນີ້. ໂອເຄ ຫອມຫວນພີ່ນ້ອງເອີຍ ສຸກເນາະ ລຽບຮ້ອຍ. ທອດໄຂ່. ປ້າໂທ້ ໃສ່ຈານໃສ່ອັນນັ້ນບໍ່? ພໍບໍ່ນ້ຳມັນຊັ້ນ? ແໜະປານນັ້ນລະບໍ່ພໍ. ຊ່ວຍໆໆໆ ພີ່ນ້ອງເອີຍ. ຄ່ອຍເດີ ນ້ຳມັນປຸງແຫ້ງເດີ. ນ້ຳມັນບໍ່ຫຼາຍປະຈັກ ຮ້ອນຄັນຄັກເນາະ. ໄຟໄມ່ແຮງ ໄຟບໍ່ແຮງປານໃດພີ່ນ້ອງເອີຍ. ຢ້ານໄຟໄໝ້ໝໍ້ກໍພໍໂພດ ກະທະບໍ່ທັນຮ້ອນປານໃດ. ໂອເຄ ດຽວກໍສຳເລັດພີ່ນ້ອງ. ຄ່ຳເຕີບພີ່ນ້ອງເນາະ ສີແລງໆ. ໝໍ້ນີ້ພຸດແລ້ວບໍ່? ປ່ອງນີ້ຍັງ ຄືຊິຍັງພີ່ນ້ອງເນາະ ລໍຖ້າພຸດກ່ອນເນາະ. ເດີ ຊິໄດ້ແລ້ວບໍ່? ອໍ ໂທ້ພີ່ນ້ອງ ຈັກໜ່ວຍນີ້ໄຂ່ນີ້? ຫ້າໜ່ວຍບໍ່? ໄຂ່ຫ້າໜ່ວຍພີ່ນ້ອງເອີຍ. ຄືບໍ່ໃສ່ເຕີມອີກນ້ຳມັນນີ້ ກໍຍັງຫຼາຍຢູ່ນີ້. ເຊຟກະທະເຫຼັກພີ່ນ້ອງ. ປົກກະຕິກໍບໍ່ໄດ້ຍາກເດ້ເພິ່ນທອດພີ່ນ້ອງ. ສົງໄສຕື່ນເຕັ້ນເຂີນກ້ອງບໍ່ຈັກມື້ນີ້ເນາະ ທອດແຕ່ລະເທື່ອຄາວດຽວຈວດໆ ພີ່ນ້ອງເອີຍ. ນີ້ ເຄຍລົງນີ້ກໍດີ. ໂອ້ ມັນຍັງບໍ່ທັນ ປີ້ນກໍໄດ້. ໃສ່ເທົ່ານັ້ນເລີຍໂລດແຫຼະ. ໂອເຄ ລໍຖ້າທາງນີ້ອີກພີ່ນ້ອງ ປ່ວຍໆຢູ່ ຕາສາມແມ່ຄົວ ບໍ່ໄດ້ໄປຕະຫຼາດພີ່ນ້ອງເນາະ ເລີຍເອົາຢູ່ຮ້ານນີ້ແຫຼະເນາະ. ໄຂ່ຟັນ ໄຂ່ຟັນ ໄຂ່ສະໜິດເອງພີ່ນ້ອງເນາະ ທຳເພື່ອນ້ອງບອງພີ່ນ້ອງເອີຍເນາະ. ສະໜິດກໍອາບນ້ຳພີ່ນ້ອງເນາະ ໃຫ້ນ້ອງສາວເພິ່ນເຮັດແດ່. ແຕ່ລະມື້ກໍແມ່ນນ້ອງສາວເພິ່ນແຫຼະພີ່ນ້ອງເອີຍເນາະ ສະໜິດບໍ່ຄ່ອຍຊິທັນປານໃດ ແຕ່ງຢູ່ຄົວກິນນີ້ເນາະ. ທັນກໍຊ່ອຍກັນກັບນ້ອງສາວເພິ່ນ ພີ່ນ້ອງເອີຍ ຖ້ວຍໆຢູ່ເດ້ທາງນີ້. ອອກເປັນສີເຫຼືອງໆເນາະ ໃຫ້ອອກເປັນສີເຫຼືອງໆ ພີ່ນ້ອງ. ນີ້ຫອມບົວເນາະນີ້ເນາະ ຫອມບົວແລ້ວກໍຫອມປ້ອມພີ່ນ້ອງ ຫອມບົວຫອມປ້ອມ ຊ່ອຍກັບທອດໄຂ່ພີ່ນ້ອງເອີຍເນາະ ໃສ່ກັບທອດໄຂ່ ຫວານຈຽບແຫຼະເນາະ. ເດ້ ໂອເຄບໍ່? ປົນແລ້ວບໍ່ທາງນີ້? ເດ້ ເລີ່ມແລ້ວພີ່ນ້ອງເນາະ. ໃສ່ໄຟແຮງເຕີບໄດ໋ ຫອຍຊ່ວຍໆ ພີ່ນ້ອງເອີຍເນາະ. ໄຟຊິຮ້ອນແດ່ຈັກໜ່ອຍເພິ່ນວ່າ. ບໍ່ທັນພີ່ນ້ອງ ຕອນບໍ່ຖິກໄຂ່ກໍບໍ່ທັນ. ໂອ້ຍ ຫອມຫວນໆ ພີ່ນ້ອງ ຊ່ວຍໆຢູ່ນີ້. ໂອ້ຍ ຫິວເຂົ້າກໍພໍໂພດເນາະ. ເຫຼືອງຄັກງາມດີນັ້ນແຫຼະ ເຕັມແລ້ວແຫຼະຈານນັ້ນ ຈານໃຫຍ່ບໍ່? ໃສ່ຈານໃຫຍ່ແລ້ວແຫຼະ. ໃສ່ຈ້ອງເອົາຕິ? ບໍ່ໃສ່ກໍໄດ້ ເຂົາບໍ່ມີຕົວ. ບໍ່ໃສ່ກໍໄດ້ບໍ່? ເອີ ໂອ້ ພີ່ນ້ອງເອີຍ ແມ່ນເດ້ເນາະ ນ້ອງສາວເບັນເຮັດ. ໂອ້ ສາວນິດເຮັດຍັງບໍ່ໄດ້ເດ້ພີ່ນ້ອງ. ປາດ ຕົ້ມປາແດກລຽບຮ້ອຍ. ເອີ ເຈົ້າ ສີມືທອດໄຂ່ຍອດຢ້ຽມ. ໃຫ້ມັນເຫຼືອງລົງອີກ. ລໍຖ້າອີກແປັບໜຶ່ງພີ່ນ້ອງເນາະ. ໂອເຄ ໄດ້ແລ້ວບັດນີ້. ລະວັງຖືກມືເດ້. ເຕັມຈານປຶດປືບັດນີ້. ລຽບຮ້ອຍພີ່ນ້ອງເອີຍ. ໄດ້ແລ້ວນີ້ ປະຖາດໜຶ່ງແລ້ວ. ເອົາໝໍ້ທີສອງອີກບໍ່? ເອີ ໄດ້ຍັງອີກຖ້ວຍໜຶ່ງພີ່ນ້ອງ. ຢ້ານນ້ອງນຸ່ງເພິ່ນເນາະ ຕ້ອນຮັບນ້ອງນຸ່ງເພິ່ນ. ບວຍໆໆໆຢູ່ພຸ້ນ. ໂອ້ ຈັ່ງຊີ້ເນາະ ມັນເປັນຈັ່ງຊີ້ພີ່ນ້ອງ. ເຈົ້າ ລໍຖ້າອີກພີ່ນ້ອງເນາະ. ໝໍ້ທີສອງໃສ່ກະທຽມບັດນີ້. ໂອ້ ຮ້ອນຊ່ວຍໆ ພີ່ນ້ອງ. ຫອມຢູ່ເດ້ ອາຍອອກຫ້ວຍໆຢູ່ພຸ້ນພີ່ນ້ອງເອີຍ. ເດ້ ຖ້າອັນນີ້ກໍໄດ້. ອໍ ຮ້ອນ ຮ້ອນບໍ່? ຮ້ອນເດ້ ຮ້ອນແທ້ຮ້ອນວ່າ. ຄ່ອຍໄດ້ ຊຣອມໃສ່ມືເດ້. ເດ້ ວ້າວ ງາມດີເນາະ. ວ້າວ ງາມດີພີ່ນ້ອງເອີຍເນາະ. ຊິຊີມ ເພາະຢູ່ບໍ່? ບໍ່. ລຽບຮ້ອຍພີ່ນ້ອງເອີຍເນາະ. ດີ. ເຈົ້າ ເປັນຈັ່ງໃດ? ລົດຊາດຕ່າງກັນ. ແຊບບໍ່? ບໍ່ທັນໄດ້ຊີມເລີຍພີ່ນ້ອງ. ເບິ່ງຊີມກ່ອນ. ເຄັມໆ ຊິເຄັມໆ ເຄັມໆ ສົ້ມໆ. ແຊບເດ້ພີ່ນ້ອງ. ກິນຄືເຂົ້າຈ້າວພີ່ນ້ອງເອີຍ. ໂຄດຄັກໂລດແຫຼະ. ເພາະວ່ານ້ອງເພິ່ນກໍມັກແດ່ພີ່ນ້ອງເອີຍເນາະ ທອດໄຂ່ນີ້ ນ້ອງບອງເພິ່ນກໍມັກແດ່ພີ່ນ້ອງ. ໂອເຄ ຖືວ່າສຳເລັດບັດນີ້ອາຫານພີ່ນ້ອງເນາະ. ລໍຖ້າແຕ່ທາງນ້ອງບອງ ນ້ອງບ່າວຕູນ ແລ້ວກໍບ່າວຝົນເພິ່ນມາພີ່ນ້ອງເອີຍເນາະ. ເພິ່ນຍັງຢູ່ເຮືອນນ້ອງໃໝ່ເນາະຕອນນີ້. ເພິ່ນຍັງຖ່າຍຄລິບຖ່າຍຫຍັງນີ້ແຫຼະ ຢູ່ເຮືອນນ້ອງໃໝ່ເນາະພີ່ນ້ອງເນາະ. ແລ້ວກໍບ່າວເຈັບເພິ່ນແດ່ເນາະ. ບ່າວຊາຍນີ້ຄືຊິກັບແຫຼະພີ່ນ້ອງເອີຍເນາະ. ເພິ່ນວ່າຄ່ຳແລ້ວເພິ່ນວ່າເນາະ ຊິໄດ້ກັບກ່ອນເພິ່ນວ່າເລີຍ. ສາວນິດກໍເລີຍວ່າ ລໍຖ້າແຕ່ທາງທີມງານເນາະ. ຢ້ານເພິ່ນຫິວເຂົ້າຫິວນ້ຳພີ່ນ້ອງເອີຍເນາະ. ຄ່ຳມືດແລ້ວ ນີ້ກໍເວລາ 8-9 ໂມງພີ່ນ້ອງເອີຍເນາະ. ລໍຖ້າເພິ່ນ ລໍຖ້ານ້ອງນຸ່ງເພິ່ນມາເນາະ ກໍຊິໄດ້ພາກັນກິນເຂົ້າກິນນ້ຳພີ່ນ້ອງເອີຍເນາະ. ໂອເຄພີ່ນ້ອງເນາະ ລຽບຮ້ອຍເນາະ. ຕາມເມນູນ້ອງສາວພີ່ນ້ອງເອີຍເຮັດເນາະ. ສາວນິດເອງກໍບໍ່ໄດ້ເຮັດດອກພີ່ນ້ອງເອີຍເນາະ. ໃຫ້ນ້ອງສາວເພິ່ນເຮັດເນາະ ທອດໄຂ່ ແລ້ວກະປາກະປ໋ອງເນາະ. ແລ້ວກະຫຸງເຂົ້າເນາະ ໃຫ້ນ້ອງເພິ່ນເນາະ ຢ້ານວ່າເພິ່ນມາແຕ່ຖ່າຍຄລິບ. ມື້ນີ້ເພິ່ນເດີນທາງໄກເດ້ພີ່ນ້ອງເນາະ. ວ່ານ້ອງໂທໃສ່ ສາວນິດບໍ່ທັນອອກມາບໍ່ວ່າຊີ້ເນາະ ໄປວຽກໄປງານເນາະ ເພາະວ່າສາວນິດກໍຕິດທຸລະແດ່ພີ່ນ້ອງເອີຍເນາະ. ກໍເລີຍບໍ່ໄດ້ໄປນຳເພິ່ນເນາະ. ຟັງເບິ່ງປະມານ 2-3 ມື້ນີ້ແຫຼະເນາະ ຖ້າວ່າ ເພິ່ນຍັງເດີນທາງໄປທາງນັ້ນເນາະ ສາວນິດກໍມີໂອກາດກໍຊິໄດ້ໄປນຳທີມງານອີກ ພີ່ນ້ອງເອີຍເນາະ. ເຊີ ພີ່ນ້ອງເນາະ ພີ່ນ້ອງເອີຍເນາະ ກ່ອນອື່ນກໍຂອບມົກຂອບໃຈເດີເນາະ ພໍ່ໆແມ່ໆ FC ສູ່ຄູ່ສູ່ຄົນເນາະ ບໍ່ວ່າຢູ່ພາຍໃນປະເທດ ຫຼື ຕ່າງປະເທດ ພີ່ນ້ອງເນາະ ທີ່ວ່າເຂົ້າມາເປັນກຳລັງແຮງໃຈໃຫ້ສາວນິດຕະຫຼອດມາ ພີ່ນ້ອງເອີຍເນາະ. ຂໍໃຫ້ພໍ່ໆແມ່ໆ FC ສູ່ຄູ່ສູ່ຄົນ ຈົ່ງມີແຕ່ສຸຂະພາບແຂງແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ພີ່ນ້ອງເນາະ. ທຳງານຫຍັງການຫຍັງກໍຂໍໃຫ້ລາບລື່ນດີເນາະ ໃຫ້ເຮັງໆປັງໆ ພີ່ນ້ອງເນາະ. ໂອເຄ ພີ່ນ້ອງ ສຳລັບຄລິບນີ້ ສາວນິດຂໍຈົບຄລິບໄປພຽງເທົ່ານີ້ ພີ່ນ້ອງເອີຍເນາະ. ພົບພໍ້ກັນໃໝ່ໃນຄລິບຕໍ່ໄປ ພີ່ນ້ອງເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ພີ່ນ້ອງເອີຍເນາະ.